ນ້ຳພຸງນະ ແລ້ວນັ້ນ. ໂອ້ ເຈົ້າ ມັນເປັນຄືຄວັນເລີຍເຈົ້າ ຂາວຂະໜາດ. ຢ່າເດີ ຂາວເດີນະ ຈະຮ້ອນເດີນະ ຢ່າມັນບິນເດ້ ບິນວັບຄືຄວັນ ວັບ ບໍ່ທັນເຫັນເດີ. ໂອ້ໂຫ ບິນລົງໂຕ. ແລ້ວບັກນີ້ ບາງທີນົກແຊວອອກ ມື້ແລງແລ້ວກະເລາະກ້ານມາເນາະ ບາງທີຈອບຕົວນີ້ນະ ເຂົາຈູດໄຮ່ເມືອງ ເຂົາຈູດໄຮ່ ຈູດສວນສາລີ ແລ້ວບາງທີຕົວນີ້ອອກ ເອວກາງໄຮ່ເນາະ. ເລາະອິນມານີ້ ເລາະເກັບເຫັດ ເລາະອັນນ່າ ເບິ່ງກົກໝາກ. ເຫັດຫູໜູ ຈອບເຫັດອັນນ່າ ກະດ້າງ. ໂອ້ ແກ່ແລ້ວບໍ່ຈັກ ເຮົາເຫັນສຸດແລ້ວຫັ້ນຢູ່ນຳຂອນໄມ້ເນາະ ບ່ອນເຮົາຊິໄປນີ້ ຢູ່ຫັ້ນມັນມີກົກໝາກມອນເດ້ ເຫັນຫຼາຍເຕີບກໍ ລອງໄປເບິ່ງ ເບິ່ງມັນຊິແກ່ບໍ່ ຫຼືຊິເປັນເອົາຢູ່ບໍ່. ໂອ້ຍ ປີ້ງກິນແຊບເອີຍ ແມ່ແກ່ເນາະ ຊອບພໍດີປີ້ງ. ເຫັດກະດ້າງ ເຫັດກະດ້າງ. ຂາວຊົ່ວຊະ. ເລາະເກັບເຫັດເນາະ ຫຼັງຈາກຝົນຕົກ ຫາຂອງກິນ. ໂອ້ຍ ເຫັດກະດ້າງກັບເຫັດຫູ. ມື້ແລງແລ້ວເຮົາຊິເລາະກ້ານໂຕເຫັດເບິ່ງຕາມໄຮ່ເຫຼົ້າໄຮ່ອັນເຂົາຈູດ ບາງທີມັນອອກບໍ່ເນາະ. ບໍ່ໄດ້ເອົາເຂົ້າມາມື້ນີ້ ເອົາແຕ່ໄຟສາຍ ເອົາແຕ່ໄຟສາຍຂຶ້ນມາ. ນັ່ງເບິ່ງກົກໝາກມອນເນາະ ປະມານ 7-8 ໂມງກໍຈະອອກເມືອເລາະກ້ານ ຫາໂຕສັດມາໃຫ້ກິນຢູ່. ລອງໄປເບິ່ງກົກໝາກມອນມື້ນີ້ນະ ລອງກົກໝາກມອນແຖວອັນໄຮ່ເຫຼົ້າ ເພາະວ່າເຂົາຖາງແລ້ວມັນຢ້ານມັນບໍ່ມີເນາະ. ບາງທີກໍຊິລັດໄກ່ ບາງທີກໍຊິລັດໄກ່ຂຶ້ນຄອນ ບາງທີກໍຊິພົກກົກໝາກມອນແລ້ວເນາະ ບໍ່ໄດ້ຮູ້ທົ່ວ. ໂອ້ ເຫັດບີ ແຕ່ວ່າຍັງນ້ອຍ. ໂອ້ ເຈົ້າເອີຍ ວານນ້ອຍນະ ມັນບິນຂຶ້ນຄອນເລີຍເຈົ້າ. ເຮົາຕໍ່ຢູ່ນະ ເທິງນັ້ນມັນບິນຂຶ້ນຄອນໂຕນີ້ ຕະປີຂຶ້ນຄອນນີ້ ງົບ ວ່າຊັ້ນ ຄົນສາວມາ ບໍ່ຕາຍເຈົ້າ ຕາຍຢູ່ທີ່ອື່ນນັ້ນແຫຼະ ເບິ່ງໄກ່ໂຕນີ້. ໂອ້ໂທ້ ໃນພູນະ ແລ້ວນັ້ນ ໂອ້ ເຈົ້າ ມັນບິນຂຶ້ນຄອນເລີຍເຈົ້າ ຫ້າວຂະໜາດ. ຢ່າເດີ ເອົາແລ້ວນະ ຈະຮ້ອນເດີນະ ຢ່າມັນບິນເດ້ ບິນງົບຂຶ້ນຄອນ ງົບ ວ່າຊັ້ນ ເຫັນແຕ່ ໂອ້ໂຫ ບິນລົງເຕີນ ນີ້ ມັນຈັບຢູ່ນີ້ ເປັນຂາ ຄົນຕິດຢູ່. ໂອ້ ແລ້ວ ຜ່ານແລ້ວ ໄປປ່ານະ ບໍ່ເຫັນຫົວມັນ ເຫັນແຕ່ຫາງມັນ. ໂອ້ ຄົນສະ ໄດ້ແຕ່ຄົນ. ໂອ້ຍ ຖືກແລ້ວ ອັນຖືກຫັ້ນນະ ແຕ່ວ່າລູກຫວ່ານນ້ອຍເປັນແນວນີ້ແຫຼະ ມື້ເຮົາຍິງກະຮອກມັນກະບໍ່ຕາຍແນວນີ້ແຫຼະ ແລ້ວໄປຕາຍຢູ່ທີ່ອື່ນ. ອ້າວ ຄົນສະ ລູກຫວ່ານໃຫຍ່ເລີຍ ເຫຼືອເລີຍນະ. ໂອ້ຍ ເຈົ້າ ໂອ້ຍ ໃນພູນະ ພາດແລ້ວເຈົ້າ. ເອົານະ ລູກຫວ່ານໃຫຍ່ນີ້ມັນຊິເຫຼືອເລີຍ ຄັນນີ້ ເອົາຕັ້ງແຕ່ໂຕຂຶ້ນມາ ປິດໆໆ ມາແຕ່ໂຕ ບໍ່ເຫັນເຈົ້າ ງົວມິດ ຄົນປ່າເລີຍນະ ໂອ້ຍ ຫວ່ານ. ຄົນສາຍ ໂອ້ ວ້າວ ມັນກະຕາຍຢູ່ເນາະ ໂອ້ ເສຍດາຍເນາະ. ດຽວມື້ແລງນີ້ວ່າຊິລອງນັ່ງເບິ່ງກົກໝາກມອນນີ້ເນາະ ແລ້ວກະມັນມືດໆ ແລ້ວເຮົາຊິຄ່ອຍກ້ານຕາມສະລິງເພິ່ນເຂົາຈູດນີ້ ບາງທີໂຕນີ້ຊິອອກເນາະ ເພາະວ່າເຂົາຈູດນີ້ມັນຊິ ໂອ້ ເສຍດາຍພາດໂຕໄກ່ນະ ຫວ່ານນ້ອຍແຮງ ຫວ່ານ ສູງເນາະ ເຂົາມານັ່ງ ໄປນັ່ງຢູ່ເນາະ ເບິ່ງຫອຍນີ້ກະບໍ່ມີຫອຍກິນກັນເລີຍ ເພາະວ່າເຂົາຖາງໃຫ້ ເຂົາຈູດໝົດເລີຍ ເຂົາຈູດໝົດເລີຍ ມັນນະທີ່ບໍ່ຢູ່ແລ້ວ. ບ້ານຍິງໄກ່ອັນແນວນີ້ນີ້ບໍ່ເຫຼືອແລ້ວ ເສຍດາຍ. ໄປ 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 ຖ່າຍແລ້ວ 4-5 ໂມງປາຍແລ້ວ. ຄັນແມ່ນບ້ານຍິງໄກ່ດັງແຮງແລ້ວນີ້ ນີ້ບໍ່ເຫຼືອແລ້ວນະ. ອັນນີ້ບ້ານຍິງໄກ່ມັກຄ່ອຍໆ ວ່າຊິຖ່າຍແລ້ວເມື່ອກີ້ນີ້ ບໍ່ທັນ ຢ້ານບໍ່ໄດ້ຍິງເດ້. ຄິດວ່າຈະບໍ່ມີໂຕລະເຂົ້າມາແລ້ວ ບໍ່ໄດ້ປະກອງ. ຂະໜາດຍິງກະຈອນຍັງເກືອບບໍ່ຢາກຕາຍນະ ແຕ່ວ່າເຮົາເຊື່ອລົງວ່ານັ້ນມືນ້ອຍ ບໍ່ຄັກເນາະ. ຖືກເອງຢູ່ອັນຖືກ ແຕ່ວ່າລົງວ່ານ້ອຍແລ້ວມັນໜ້າຕາຍຫັ້ນນະ. ບາງທີກໍໂຕໃດໂຕໜຶ່ງກໍຊິເຂົ້າມາພຸ້ນ. ນັ່ງຢູ່ກົມໂກຍ. ສອງສາມເນາະ ເຮົາຊິໄປລອງນັບເງິນເນາະ ກະນັບ ມັນວ່າບໍ່ໄດ້ເນາະ ບາງທີກະໂຕໃດໂຕລະກະເຂົ້າ ກະບໍ່ຮູ້. ເປີດກ່ອນ ເລືອດສາດເລືອດວາດມາ ໂອ້ຍ ເລືອດມັນນະ ໂອ້ ຕົກຕັ້ງແຕ່ກ້ອນຫີນ ໄປຫາເປີດກ່ອນ ບາງທີຍັງເນາະ ບາງທີເນາະ ໂອ້ ຄວາມຕົວຫຍໍ້ ມັນອອກກ່ອນນະ ໂອ້ ມາເນາະ ໂອ້ ຫາເປີດກ່ອນ ໜ້າຈະຍັງເດ້ ແລ່ນອອກມາຕາມອັນນັ້ນນະ ໂອ້ ກິນໝົດແລ້ວບໍ່ຈົບ ໂອ້ ນີ້ເນາະ ຜົນງານມື້ນີ້ ສາມແຕ້ມ. ອັນນີ້ນະ ໜູນະ ໝຸ່ນທຳມະດາ ແບບໂຕທຳມະດາແລ້ວເນາະ ອັນນີ້ເນາະ. ນີ້ ໂຕກະຈອນນີ້ ຈອນກະສ່ຳນີ້ນີ້ ແຕ່ວ່າທຽບໃສ່ນີ້ ຈອນກັບໂຕໜູໂຕນີ້ນີ້ ຄວາມແຕກຕ່າງຂອງມັນ ໂຕຈອນກະສ່ຳນີ້ແຫຼະ ໂຕຈອນທຳມະດາຂອງມັນ. ໜູໂຕນີ້ນີ້ເບິ່ງນຳກ້ອງນີ້ຄືວ່າໂຕມັນນ້ອຍ ແຕ່ໂຕຈິງນີ້ໂອ້ ໄດ້ ໜູກັນແຂນສ່ຳນີ້. ໜູທຳມະດາ ໜູຫວາຍ ຫວາຍ ໜູແຂງນີ້ນະ ໄດ້ເຮັດ ໄດ້ເຮັດຖົງຢາງກັບ ພາດແຕ່ໂຕໄກ່ນີ້ ເສຍດາຍໂຕໄກ່ນີ້ແຮງ. ໂອເຄ ບາດນີ້ເນາະ ບໍ່ໄດ້ກິນນະ ຂ້ອຍການເຮັດວຽກຢູ່ ເຂົາຖາງໃຫ້ ອັນນີ້ເຂົາຈູດ ອັນນີ້ເປັນຫຍ້າ ໂອ້ ທີ່ຈູດ ຈູດດິນ ຄືວ່າທີ່ຈວກຕົງນີ້ນີ້ນະ ເພາະວ່າເຮົາມາແຕ່ລະເທື່ອ ຂີ່ລົດເຮົາມັກຈວກເນາະ ຈວກເຫັນແສງເຫັນ ອັນນີ້ຍ່າງມານີ້ ບ່ອນຈູດຄັກໆນີ້ ຫຼືວ່າຄືວ່າບໍ່ຈວກ ເປັນຫຍ້າອ່ອນ ຫຍ້າຂຶ້ນມື ຫຼືວ່າແມ່ນຢ້ານນັ້ນນະ ເຂົາຈູດໄຮ່ແຮງເດ້ ເຂົາຈູດໄຮ່ເຂົາແປວໄຟກາງຄືນ ຢ້ານ. ເອົາ ດຽວກໍຊິຄ່ອຍການເມືອເນາະ ຄັນວ່າບໍ່ພົບ ບໍ່ເຫັນໂຕເລີຍ ແລ້ວກໍໄປພໍ້ກັນເມືອວິດີໂອໜ້າ. ລອງລຸ້ນໄປກ່ອນເນາະ ກໍວ່າບາງທີກໍເຫັນໄປຈັກໂຕເລີຍ. ການເມືອກ່ອນ.